ະປູມັນກໍລ່ອນໄປເລີຍບໍ່ພໍ່? ຮະ? ຕະປູກໍລ່ອນບໍ່? ໂອ້ຍ ແຕ່ຂ້າວມັນປຸກຍັງຖອນ. ໂອ້ ມັນເລີກໄປກັບສັງກະສີເລີຍບໍ່? ເລີກໄປເລີຍໂລດນະ ແບບຄົນຈີນເຂົານີ້ແຫຼະ. ເອີຍ ໜັກເຕີບຢູ່ພີ່ນ້ອງເອີຍ. ພໍດີທາງນ້ອງບີ້ເພິ່ນ ນ້ອງບີ້ ແລ້ວກໍບ່າວແກ້ວສົ່ງຫາບ່າວລີວ່າ ມາເບິ່ງເຮືອນນ້ອງຊາຍແດ່ວ່າຊັ້ນ. ໄອ້ພາຍຸເອົາສັງກະສີໄປຮຽບຮ້ອຍແລ້ວເນາະ ເອີຍ ອຶ້ງປຶ້ງເລີຍ. ບໍ່ເປັນຕາເອົາ. ຄັກແນ່ດີເນາະ. ອັນແຜ່ນສອງໄດ້ຢູ່ ແຜ່ນສອງເນາະ. ໄດ້ ໄດ້ ໄດ້ຢູ່ເນາະ. ສະແດງວ່າເລີກໄປແຜ່ນດຽວ. ໂອ້ຍ ເປັນຫຍັງ ສະແດງວ່າລົມມັນມາຝັ່ງພີ້ນະ. ເຮີ້ຍ ນີ້ກໍຕາຍ. ແຕ່ຖ່າຍບໍ່ໄດ້ ຢ້ານມັນຜິດອີກ. ມາໄດ້ກັດເອົາວ່າ ຂອງເຈົ້າບໍ່ຫາມ? ແມ່ນບໍ່? ຫັ້ນເດ. ຢ່າໄປຫຼົງຖ່າຍເດ້ ຮຽບຮ້ອຍເດ້. ເຫັນ ສະບາຍດີ. ເປັນຈັ່ງໃດເຮືອນເຈົ້າ ມັນຄືເປັນແນວນີ້ລູກ? ຮະ ຈັກໂມງ? ມັນມາຕອນຈັກໂມງ? ເພື່ອນເຮົາໄປເຮືອນບໍ່? ຫາກະມາເຊົ້ານີ້. ເພິ່ນບໍ່ໄດ້ຢູ່ເຮືອນຄືນນີ້. ຢູ່ແຕ່ອ້າຍບໍ່? ຢູ່ແຕ່ຜູ້ອ້າຍ. ປະມານ 8 9 ໂມງນີ້ແຫຼະ 8 9 ໂມງ ປະມານນີ້ແຫຼະ. ຝົນແບບພາຍຸ ໂອ້ ເພິ່ນວ່າມັນຊິຮຸບໄປເລີຍເດ້ວ່າ ແບບມັນແຮງນະ ລົມແຮງນະ. ມັນຮັບລົມເລີຍເດ້ ເຮືອນນ້ອງເພິ່ນນີ້ ມານີ້ເລີຍ. ຢູ່ບ້ານຂອງນ້າໜ້ອຍເນາະ. ໂດຍ ໂອ້ ໂອ້ ແລ້ວບັດນີ້ອັນເຈົ້າເປັນຄົນຊື້ບໍ່ອັນນີ້? ໂດຍ ພໍດີແມ່ວັນທະນາລາວເບິ່ງຄລິບ ແລ້ວລາວກໍພໍດີໂອນເງິນມາເລີຍນະ. ແລ້ວພໍດີວ່າແກ້ໄຂໃຫ້ນ້ອງເລີຍເດີວ່າຊັ້ນ ເພາະວ່າເພິ່ນຢ້ານສາຍຟ້າແບບປຽກຫັ້ນນະ ເພາະວ່າຝົນກໍຊິຕົກອີກແລ້ວເດ້ອ້າຍ. ແມ່ນແລ້ວ ແມ່ນແລ້ວ ພາຍຸເດ້. ແມ່ນ ພໍດີແມ່ເພິ່ນເຫັນຄລິບ ເພິ່ນກໍເລີຍວ່າໂທມາ ແລ້ວເຮົາກໍໂທຫາພໍ່ຊ່າງເລີຍນະ. ພໍ່ຊ່າງກໍຖືກມືລາວເດ້ ລາວຍັງຂຶ້ນມາຢູ່. ບໍ່ມີເງິນຫຼິ້ນໝຸນພໍດີ. ກໍດີແລ້ວ ເພາະວ່າຄັນນັ້ນບາດແລງຢ້ານມາອີກ ບາດແລງນີ້. ໂອ້ ຝົນຊິຕົກແລ້ວ. ອັນເສກຄາຖາໃສ່ນີ້ເດີພໍ່ເດີ ບັດນີ້ເດີ ລົງຄາຖາ ບໍ່ໄດ້ເດ້ ໄປແຕ່ ທຸກທີນອນຜູ້ດຽວ ຄືນນີ້ເຮັດຕົວທີບນະ. ຢ້ານມີສອງຄົນນະ ມີແນວແລ້ວເບິ່ງຊົງນີ້. ບໍ່ແມ່ນດອກ ນອນສອງຄົນແລ້ວ ໂອ້ຍ ຄິດດີຢູ່. ດຽວຊິໄປສອບຖາມກ່ອນ. ມື້ຄືນນີ້ທ້າວບຸນທະວີຢູ່ຜູ້ດຽວວ່າຊັ້ນ ພີ່ນ້ອງເອີຍເນາະ. ເອົາແຫຼະ ປຽກເບິດເລີຍເນາະ ຊຸມນີ້ເອົາມາຕາກເບິດເລີຍ ເປື້ອເລີຍ. ປ້າ ຕົກຈັກໂມງລະຄືນນີ້? ສະບາຍດີຫຳ. 9 ໂມງ. ແລ້ວເຈົ້າຢູ່ກັບໃຜຄືນນີ້? ຢູ່ຄົນດຽວ. ຢູ່ຄົນດຽວບໍ່? ໂດຍ. ເຮັດແນວໃດຕອນມັນຕົກ ເຈົ້ານອນແລ້ວບໍ່? ຕອນຝົນຕົກນອນແລ້ວບໍ່? ແລ້ວມັນປິວໄປຮອດໃສ ສັງກະສີນີ້? ປິວໄປຮອດພຸ້ນ. ແລ້ວເຈົ້າໂທບອກໃຜບໍ່ຫຼັງຈາກຫາ? ໂທບອກ ອັນ ຊິໂທຫາແມ່ສຸກ ແມ່ສຸກເພິ່ນຍັງບໍ່ເປີດເນັດ. ໂທຫາສາຍຟ້າ ເຮົາບໍ່ມີສາຍຟ້າ. ເຮັດແນວໃດບັດນີ້? ເຮົາໂທຫາແມ່ ແມ່ໂທຫາສາຍຟ້າ. ແລະໂທບອກ ຮູ້ແຕ່ຄືນນີ້ບໍ່ນີ້ນະ? ຫາກໍຮູ້ເຊົ້ານີ້. ມື້ເຊົ້ານີ້ບໍ່? ໂດຍ. ຄືນເຮົາບໍ່ກ້າໂທ ພາເລີຍມາ. ບໍລີຍັງຢູ່ເຮືອນບໍ່ຊຽງມື້ຄືນນີ້ນະ ຢູ່ເຮືອນບໍ່ຊຽງພຸ້ນ. ຟ້າຜ່າແລ້ວຢູ່ຫັ້ນກໍຫຶມໆຢູ່. ບ່ອນທີ່ວ່າເຮົາໄປຊື້ຫັ້ນນະ ກໍປະມານຫ້າຫົກຫຼັງຄານີ້ແຫຼະ ໄປເບິດເລີຍ. ປ້າ ນີ້ນະ ຢູ່ໃນບ້ານນີ້ນະ ບ້ານຫຍັງ? ໄຊຫວາ? ບ້ານລຽນໄຊນີ້ແຫຼະ. ໂດຍ ບ່ອນໄປຊື້ແຜ່ນນີ້ນະ. ໂດຍ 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 ໂດຍ. ຫຼັງຄາເຮືອນເຂົາເຈົ້າວ່າ ໄປເບິດເລີຍ. ເບິດເລີຍ. ອັນນັ້ນແຮງໄປເບິດຫຼັງຄາເລີຍ. ໄປຊື້ ໂອ້ ເຂົາເຈົ້າວ່າໂຊກດີຢູ່ ຍັງໄປໄດ້ແຜ່ນໜຶ່ງວ່າຊັ້ນ. ຢູ່ນະແຮງເບິດເລີຍນະ. ບໍ່ ຫຼາຍຫຼັງຢູ່ ເຫັນມັນອອກຂ່າວອອກຫຍັງກໍໄດ້ ນຳເຟສນຳຫຍັງກໍຫຼາຍ. ໂອ້ຍ ພໍ່ຊ່າງ ມັນຍັງ ໂອ້ ຕົກໃຈເດ້ ຕົກໃຈເລີຍ ໃຊ້ຄວາມຮຸນແຮງ ໂອ້ຍ ຕົກໃຈເດ້ ນີ້ ຫຼັງນັ້ນ ມັນໄດ້ລະບໍ່ ໄດ້ລະບໍ່ ເຊິ່ງບໍ່ ເຊິ່ງ ແລ້ວເນາະ ໃຄແນ່ບັດນີ້ ອີກໜ້ອຍໜຶ່ງບໍ່ ໄດ້ແລ້ວ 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 ໂອເຄ ຜີກາຍມາໃຫ້ຕາຜີແຕກ ກຳປັ້ນກູຊິແດກຕາຜີ ບໍ່ ຜີຕາບອດ ໃຫ້ຫຼີກໃຫ້ໄປ ກໍນັ້ນແຫຼະ ໃຫ້ລົງຄາຖາແດ່ ຍັງເວົ້າຢູ່ ແລ້ວມາໃກ້ກຳປັ້ນເຂົາຍັດ ທາງລອດ ປ້ອນທາງເລກເກົ້າ ແຕ່ກີ້ເຈົ້າບໍ່ລົງຄາຖາ ມັນຄາຖາບໍ່ ຄາຖາບໍ່ສັກສິດ ມັນຮັບລົມພີ່ນ້ອງ ເຕັມໆເລີຍນະ ເຮືອນສາຍຟ້ານີ້ ຄັນມັນມາທາງນັ້ນກໍທາງນັ້ນຊິເປີດ ນີ້ມັນມາທາງນີ້ ທາງນີ້ເປີດ ແຕ່ວ່າໂຕເຊັກໜ້າພັດໄດ້ເດ້ ບໍ່ເປັນຫຍັງພີ່ນ້ອງ ໂຕນ້ອຍນະ ໄປແຕ່ໂຕໃຫຍ່ ກໍມັນສັ່ນເນາະ ໄປທາງໃດ ເຊໂນນບໍ່? ໂດຍ ໂດຍ ຈະຂຶ້ນເໜືອພຸ້ນ ໄປຈັກມື້? ກໍຍັງເວົ້າບໍ່ໄດ້ ໄປເບິ່ງຕົວຈິງກ່ອນ ໄປນຳກັນບໍ່? ວ່າຊິໄປພໍ່ແມ່ໄທ ມື້ໃດລາວໄປ? ເພາະລາວຊິເອົາພະໄປຖວາຍຢູ່ວັດຢູ່ ໂອ້ ຂອງລາວຢູ່ ໂອເຄ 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 ລາວເຮັດມື້ອື່ນ ມື້ຮືນີ້ ປະມານນີ້ແຫຼະ ມື້ນີ້ກໍ 19 ມື້ຮື ໂດຍ ມື້ຮື ມື້ຮື ເວົ້າບໍ່ໄດ້ ເພາະວ່າໄປເບິ່ງຕົວຈິງກ່ອນນະ ວ່າ ງານ ແມ່ນ ຊິມີການງານຊິສ່ຳໃດ ພໍຢູ່ເຫິງກໍຢູ່ເຫິງ ພໍມາໄວກໍມາໄວ ຕຽງຢູ່ບ້ານບໍ່? ຮະ? ຕຽງມາບ້ານບໍ່? ແມ່ນ ເພາະວ່າຕ້ອງປ່ຽນກັນ ປ່ຽນໄອ້ຕຽງຢູ່ບ້ານແລ້ວຈຶ່ງໄປໄດ້ ໄປເບິ່ງ ເຂົ້າໄປເບິ່ງຢູ່ໃນກ່ອນ ໂອ້ ເຮີ້ຍ ເຈົ້າແລ້ວແລ້ວບໍ່ຫະ? ແລ້ວແລ້ວ ໂອເຄ ໂອເຄ ມາເບິ່ງກ່ອນ ມາເບິ່ງໄອ້ຫຳ ເຂົ້າຫ້ອງນ້ຳບໍ່? ປະຕູຫ້ອງນ້ຳກໍເພບໍ່ນະ? ເມື່ອຍນຳເດ້ ໝຸ່ນໝົດແລ້ວນີ້ກະ ດຽວ ເຈົ້າປິດແນວໃດບັດນີ້? ເຈົ້າ ຫ້າມ ເຈົ້າເຂົ້າໄດ້ເດ້ ບັດເຂົ້າຫ້ອງນ້ຳນະ ເນາະ ເຫັນວ່າກະ ມັນຕ້ອງໄດ້ປ່ຽນໃໝ່ເບິດແລ້ວ ເອີຍ ໄປ ຈະມາເຮັດຫຍັງຢູ່ຫ້ອງນ້ຳ ຄືຊິພິລຶກພິລືແທ້? ຮະ? ຕ້ອງມີ ບໍ່ ແນວແລ້ວ ເອົາແລ້ວໝໍນີ້ ເອີຍ ໄປເບິດຫ້ອງນ້ຳກໍພໍຫ້ອງນ້ຳນີ້ໜ້ອຍ ຄືບໍ່ທົນແທ້ເນາະ ໃຫ້ພໍ່ຊ່າງມາແປງໃຫ້ ລາວເລີຍມາເລີຍເດ້ ມາເບິ່ງດູເຮືອນຊານເປັນຈັ່ງໃດທາງໃນ ມາເບິ່ງດູ ຮະ ມາພີ້ ມາໃນພີ້ ມາໃນນີ້ ມາພີ້ອຳ ໄປພາເຂົາເບິ່ງນີ້ ດຽວເງິນຊິເຫ່ຍອີກໄດ້ ໃຫ້ເຂົາຜູ້ດຽວບໍ່ໄດ້ ປໍ ມັນຍັງ ມັນຄືຫົກເຄືອບໍ່ ເທພິລິກແທ້ ອັນນີ້ເຮົາເຂົ້າ ຮະ ເຂົ້າ ມັນປຽກບໍ່? ໂຕນັ້ນກໍປຽກບໍ່ຫຳ? ໂອ້ຍ ປຽກເບິດເລີຍບໍ່ຫ້ອງນີ້ກະ? ປຽກໝົດນອກໃນ ຮະ? ປຽກເບິດເລີຍ ໂອ້ໂຫ ໂຕນີ້ກໍປຽກ ໂຕນີ້ປຽກ ອັນນີ້ມັນກໍປຽກຄືກັນ ສາມຄູ່ແຫຼະ ເຈົ້າກໍເລີຍເອົາເຂົ້າອອກມານອກບາດນີ້ ເປັນແຕ່ເອົາໄປເລີຍເນາະ ຫ້ອງເຈົ້າພັດໄດ້ຢູ່ ເພາະວ່າມັນຕອນນັ້ນມັນແຊັກ ມັນບໍ່ໄດ້ເປັນຫຍັງເດ້ ຫ້ອງບຸນທະວີ ຈັ່ງພໍເຈົ້າຈັ່ງນອນສະບາຍເດ້ເນາະ ໂອ້ ເຮົາບໍ່ໄດ້ນອນເດ້ ຮະ ເຮົາ ມື້ຄືນນີ້ນະ ເຮົານະໄປເຝົ້າ ປອກສອບເຂົ້າຢູ່ ສອບເຂົ້າປຽກ ຕອນເຊົ້າເຮົາຈັ່ງມານອນ ອັນນີ້ເຮົາບໍ່ເປັນຫຍັງນີ້ ພີ່ນ້ອງ ໄດ້ປົກກະຕິ ບໍ່ມີບັນຫາໂຕນີ້ ແຕ່ມັນແໜ້ນໜາດີ ເລືອກຫ້ອງຖືກຢູ່ຜູ້ນີ້. ອ້າຍບອກເຫັນບໍ່ ອ້າຍວ່າໃຫ້ຢູ່ຫ້ອງນີ້ແມ່ນບໍ່? ອ້າຍເວົ້າແຕ່ກີ້ຕັ້ງແຕ່ເຮັດນະ ເຫັນບໍ່? ຄັງອີ່ຫຼີບາດນີ້. ແຕ່ປ້າລາວຍັງເລືອກຫ້ອງນີ້. ຄັນຈະຢູ່ຫ້ອງນັ້ນກໍປຽກ ມື້ຄືນນີ້ເຮືອນຢູ່ສອງຫ້ອງ. ເອົາຫ້ອງນີ້. ພີ່ນ້ອງເອີຍ ອັນມັນບໍ່ໄດ້ພາເຂົ້າມານີ້ບໍ່? ພະ ບໍ່ເຫຼືອແລ້ວ ໃນເບິ່ງຊົງ. ຕອນນັ້ນພະບໍ່ຫຳ? ພະເຂົ້າຄືກັນ. ພະເຂົ້າຄືກັນ. ຂຶ້ນ ສັງກະສີມັນຍົກຂຶ້ນມາເລີຍໄດ໋. ອັນນີ້ເຫັນໄດ໋. ເລີຍ ມັນຍົກຂຶ້ນໝົດເລີຍ. ເວົ້າໄປ. ຍົກໄດ໋. ຝົນມັນພະເຂົ້າມາໃນ ມັນຍົກຂຶ້ນສັງກະສີ ລົມບໍ່ແຮງ. ມັນຍົກ ມັນຄືຍັງຢູ່ຊະ? ເຮົາບໍ່ຮູ້. ວ້າວ. ຊົນມັນຍົກຂຶ້ນ. ເຮີ້ຍ ແລະປະມານ 9 ໂມງແມ່ນບໍ່ ມັນເລີກໄປນະ? ແຕ່ 9 ໂມງພໍດີສັງກະສີຕົວນັ້ນຫຼຸດ ປິວເລີຍ ປິວໄປພຸ້ນເລີຍ. ແລ້ວເຈົ້າເຮັດແນວໃດບາດນີ້? ເຮົາກໍຢືມເບິ່ງ ເຮົາອອກໄປບໍ່ໄດ້ ຢ້ານ ເຮົາແລ່ນອອກໄປ ເອົາມາຍ່າງ ຜ້າມັນແຕກແນວຫຼາຍເທື່ອເລີຍ. ເຈົ້າກໍຢືນເບິ່ງ. ດີບໍ່ນອນເບິ່ງເນາະ. ອັນເຮົາວ່າຊິແລ່ນໄປເກັບເອົາ ແຕ່ເຮົາຢ້ານ. ຕອນນັ້ນເຮົາແລ່ນໄປເອົາຜ້າຢາງ ເຮົາແລ່ນຮອດກອງຫີນຊາຍ ຜ້າແຕກໃກ້ໆ ເຮືອນປ້ານີ້ ເຮົາໄປແລ່ນ ໂອ້ ເຮົາກໍແລ່ນເອົາໃໝ່. ແຕ່ວ່າຢູ່ຜູ້ດຽວແມ່ນບໍ່ຄືນນີ້? ພີ່ນ້ອງ ຄັນຕາມແຮງເປີດປະຕູຫຼຸດອອກເລີຍ. ບໍ່ ເປີດປະຕູຫົວເຮົາເຕະ ປະຕູອັນນີ້ແຫຼະ ເອົາຕຳເຕີບໍ່ແຮງ. ພາກັນແລ່ນໄປເອົາໃໝ່ ເຮົາກໍມາກວດສອບເຂົ້າ. ຄົນເຊົ້າປະມານ 11 12 ໂມງເລີຍ ຄົນເຊົ້ານະ. ເຈົ້າກໍບໍ່ໄດ້ນອນເລີຍ ເບິດຄືນເລີຍບໍ່? ຄົນເຊົ້າເຮົາກໍນອນ ເຮົາກໍນອນ. ເຮົານອນໄດ້ເບິດຄືນ ມື້ຄືນເນາະ. ເຈົ້າຫັ້ນໃດ ຂະໜາດເລື່ອງລູກສອນຍັງປຽກ. ຕາຍ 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 ໄປເບິ່ງຫ້ອງເຈົ້າປະ ບາດນີ້ປະ. ເປັນແນວໃດຫ້ອງເຈົ້ານະ? ສວຍ. ຫ້ອງເຮົາເປັນຫຍັງ? ຫ້ອງເຮົາມາດຕະຖານ ມາດຕະຖານ. ແຜ່ນໂຊລາເຈົ້າຍັງບໍ່ນ້ອງ? ຂາດ. ດອກໄຟຂາດ ໂຕໄຟຟ້າຍັງໄດ້. ອັນແຜ່ນມັນຂາດບໍ່? ແຜ່ນດອກໄຟຂາດນະ. ນີ້ ແຜ່ນ ໂຕນີ້ ແຜ່ນໂຕນີ້ມັນຂາດ ແຕ່ວ່າແຜ່ນໄຟຟ້າຍັງບໍ່ຕົກ. ໂອເຄ ເບິ່ງດູ. ອັນນີ້ຫ້ອງສາຍຟ້າພີ່ນ້ອງ. ໂອ້ ໂອ້ຍ ປຽກເບິດເລີຍຫຳເອີຍ. ເອົາໄປຢ່ອນອອກ ເອົາໄປຢ່ອນນ້ຳອອກ. ເດ້ ໂຕນີ້ກະນີ້ ໂອ້ ຢ່ອນອອກພຸ້ນ ຢ່ອນອອກ ອອກນອກພຸ້ນ. ເອີຍ ພາລອດໄປຕາກ. ໂອ້ ປຽກເບິດເລີຍ. ສຳລັບເພິ່ນຢູ່ແຮງຄືນນີ້ເນາະ ດີ ດີແຕ່ບໍ່ຢູ່ ຄັນຢູ່ນີ້ແມ່ນປຽກເບິດເລີຍນະ. ຫົວຄືເກົ່າ. ນີ້ອ້າຍບອກບໍ່ລອດໄດ໋ນີ້. ນີ້ເນາະ ຕ້ອງໄດ້ຍ້າຍໜ້ອຍເນາະ. ແມ່ນ ຍ້າຍໃສ? ຕ້ອງມີແນວມາຕິດ. ລາວກໍເປົ່າແລ້ວ. ຕ້ອງມີແນວມາຕິດຈັ່ງຊິໄດ້. ໂດຍ ມັນເລີກໄປແລ້ວເດ້. ຮູຕະປູບໍ່? ກະແມ່ນ ບໍ່ແມ່ນຮູຕະປູ ກໍຄັນຮູ ຮູມັນພັບໜ້ອຍ. ແມ່ນ ມັນພັບເດ້ ມັນຫຍໍ້ໆ. ໂຕ ຄືວ່າມັນລົງມາເຊິ່ງນີ້ເລີຍນະ ມື້ຄືນນີ້. ມຸ້ງຈົນຂາດ ຈັກຊ່ຳໃດຫັ້ນນະ ບໍ່ກ່ຽວກັນ. ນີ້ມັນລົງມາເຊິ່ງນີ້ເລີຍ. ສອງຫ້ອງນະພີ່ນ້ອງ ຫ້ອງກາງກັບຫ້ອງສາຍຟ້ານີ້ ໝຸ່ນໝົດເລີຍ. ບໍ່ເປັນຕາເອົາເບິດເລີຍ. ມີແຕ່ໄປເລີກພາກັນອະນາໄມເດີ. ໄປໃນຫ້ອງເຈົ້າໝ່ອງນີ້ມັນເປື້ອນເບິດເລີຍ ໝຸ່ນເບິດເລີຍ ເປັນຕາເອົາເບິດເລີຍນີ້. ນີ້ ປາໂທ້ ຄົນບໍ່ຢູ່ເດ້ເຮີ້ຍ. ພາກັນອະນາໄມໄປລະບໍ່ເປັນຫຍັງ. ເງິນຄຳກຳແກ້ວເບິດລະ ບໍ່ໄດ້ມີຫຍັງບໍ່ນີ້. ກະຖາງເປົ່າຊິໄປ ມານອກພີ້. ໃຊ້ອັນໂຕມັນຫັກນະ ສັງກະສີເກົ່າເບິ່ງດູ. ໂອ້ຍ ແຕ່ວ່າເດ້ນີ້ ເບິ່ງດູ ແຜ່ນໄທ ປາດໂທ້ ນີ້ເປັນໂຫຍ່ເບິດເລີຍ ໄປເບິດເລີຍ. ຂາດໄດ້ ຂາດໄດ້ນີ້ນະ ປາ ດ ຂາດໄດ້ເລີຍ ນ້ອງເພິ່ນເກັບມາທອດ. ດີບໍ່ຖືກຄົນເນາະ ແມ່ນແຫຼະ ຖ້າຖືກຄົນພໍແຮງ. ນີ້ ໂຫຍ່ເບິດເລີຍ. ເອົາໄປມຸງຄອກໄກ່ຄອກຫຍັງຕໍ່ໄດ້ເດ້ນີ້. ໂຫຍ່ເບິດ ແຜ່ນໜຶ່ງ 7 ແມັດ 80 ເນາະ ແຕ່ວ່າ 7 ແມັດ 8 ບໍ່ລີກໍບໍ່ຢາກຈື່ ຊື້ມາຕົວນັ້ນ ແຕ່ວ່າຕົວນີ້ຊິໂອເຄກວ່າ ຕົວນ້ອຍຍັງໄດ້ຢູ່ ເຄີຍຢູ່. ເສຍຫາຍຢ່າງຮຸນແຮງ. ແຕ່ວ່າຍັງດີ ຖ້າວ່າແຜ່ນດຽວນະ ຖ້າວ່າຫຼາຍແຜ່ນນີ້ພໍແຮງ. ຕົວນັ້ນກໍໄປເບິດເລີຍ ເຫັນບໍ່ ເຮືອນເກົ່າກະ ບໍ່ ມີເຄື່ອງບໍ່ຢູ່ຫາມ? ບໍ່ມີ. ເຈົ້າຂົນອອກມາເບິດແລ້ວບໍ່? ສັງກະສີເລີກໄປເບິດເລີຍໄດ໋ຫັ້ນ ກໍນັ້ນກໍດາ. ມີແຕ່ລະວັງສັງກະສີແຫຼະເນາະ ອ້າຍວ່າມັນລົມພັດມາ ມັນປິວມາ ໂອ້ຍ ຖືກຄໍພໍແຮງໄດ໋ ຫາໄປຂາດຍ້ອນໄດ້ຫັ້ນນະ ອັນຕະລາຍຢູ່. ມ້າງຊະອ້າຍວ່າເນາະ ຄັນວ່ານັ້ນກະ ກໍບໍ່ໄດ້ມີຫຍັງເລີຍເດ້ ບໍ່ໄດ້ມີເຄື່ອງຫຍັງບໍ່ຢູ່ໃນຫັ້ນ? ເຈົ້າລົງມາເບິດແລ້ວບໍ່? ແມ່ນບໍ່ເບິດ? ບໍ່ເບິດດອກ. ມີແຕ່ເຄື່ອງບໍ່ມີໃຜໃຊ້ ມີແຕ່ເຄື່ອງບໍ່ມີໃຜໃຊ້. ຄັນວ່າມັນບໍ່ມີຫຍັງກໍພາກັນເລີກໂລດນະ ເລີກຖິ້ມຊະ ກອງໆໄວ້ບັດນີ້ ມັນໝຸ່ນບັດແລ້ວເດ້. ຄັນວ່ານັ້ນກະ ຫຼືວ່າຖາມແມ່ລາວ ລາວໃຫ້ເລີກບໍ່ ຜິດຮີດຜິດຜີຜິດຄອງບໍ່ ກໍບໍ່ແນ່ອີກເດ້ເນາະ. ອັນນີ້ກະ ບໍ່ໄດ້ ຕ້ອງຖາມເພິ່ນ ເພາະວ່າເຮືອນລາວປຸກມາໄດ້ເທົ່າໃດປີແລ້ວ ໄປເຮັດໄປຜິດໄປເພິ່ນເວດອີກ ຖາມແມ່ລາວກ່ອນ ຖ້າວ່ານັ້ນກະ. ໄປ ໄປນັ່ງນຳກັນຢູ່ພຸ້ນປະ ໄປຫາປະ. ໂອ້ຍ ຕົກໃຈ ວ່າເຫັນນ້ອງບີ້ມັນສົ່ງຫາກໍ ໂອ້ ຕົກໃຈເບິດ ບ່າວແກ້ວສົ່ງບໍ່ອີກ ພີ້ ແມ່ນແລ້ວນີ້ເນາະ. ແມ່ນແລ້ວ ປໍ ໂອ້ຍ ຄອນໄດ້ເສີຍເນາະ ຮ້ອຍອີ່ຫຼີ ມັນປິວເລີກມາພີ້ເລີຍນະພີ່ນ້ອງ. ຮອດໃສຫາມ ຮອດໃສ? ໂອ້ ມັນໄປນະ ກາຍໃຫ້ ກາຍໃຫ້ມີໝາກບ້ານພີ້. ປ້າ ລະວັງຢຽບຕະປູມັນເດີນີ້ເດີ. ກາຍໃຫ້ ໂອ້ ໄຮ່ນີ້ແຫຼະ ໄຮ່ນີ້ ໄຮ່ຕໍ່ໄປນີ້ ໄຮ່ນີ້ເລີຍບໍ່? ໂອ້ ໄຮ່ຕໍ່ໄປນີ້ ໄຮ່ພີ້ອີກ. ແມ່ນ ໂອ້ ອໍ ມາຮອດພີ້ເລີຍ. ໂດຍ ຄວາມໝາຍວ່າ ແມ່ນນະ ອໍ ນີ້ ປະມານ 50 50-60 ແມັດພຸ້ນນະ. ໂດຍ 50 ແມັດໄດ້. ປິວມາຮອດພີ້ເລີຍພີ່ນ້ອງເອີຍ ພິລຶກພິລື ເຫັນວ່າກໍໄດ້. ຕະປູນີ້ຊ່ຳໃດນີ້ ເຫັນບໍ່? ມັນຍັງມາໄດ້. ຕາຍບໍ່? ຈົນເບົາລະ. ໂອ້ ພາຍຸຄືນນີ້ບໍ່ຈັກ ຈັ່ງວ່າ ລົງຄາຖາໃຫ້ແດ່ກວ່າ ໃຫ້ມີຄາຖາ. ພີ້ມານັ່ງຢູ່ພີ້ລູກ ພີ້ມານັ່ງມາ ພີ້ມາ ກໍຕາມສະບາຍແລ້ວ. ນີ້ລູກກະປູ ບຸນທະວີເອີຍ ຈະຕັ້ງກ້ອງໄວ້ໃຫ້ກໍໄດ້ນະ ຄຸຍນຳນ້ອງໆເພິ່ນກ່ອນ. ເທົ່າໃດອັນນີ້ນະ ອັນນີ້ນ້ຳນີ້ ອ່າງນ້ຳນີ້ນະ 250,000. ແພງບໍ່? ແພງບໍ່? ບໍ່ໄດ້ມາເທື່ອດຽວນີ້ ຂ້ອຍຊື້ຢູ່ເຮືອນກໍ 350,000. ຕົວໃຫຍ່ບໍ່? ແພງ ແພງເຮັດໄດ້ ເຮັດບໍ່ເປັນ. ເອົາໄປອັນນັ້ນ ຕັບທາງນີ້ເດ້. ໂດຍ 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 ໄປນຳມາໃຫ້ແດ່ ຊິໄປປະແລ້ວ ມັນຊິຄ່ຳ. ເຈົ້າກໍບໍ່ຕ້ອງ ເຈົ້າກໍໃຫ້ມັນຂັບ ເຈົ້າມີລົດໃຫຍ່ ເຈົ້າບໍ່ຕ້ອງຢ້ານ. ບໍ່ ອ້າຍກໍວ່າ ແມ່ນ ຄືບໍ່ເຫັນຜັກຫຍ້າຂາວຄືໄດ້ຂີ່. ແມ່ນ. ນີ້ເດ້ ຜັກເດ້ ໃຜເດ້ເອົາຜັກມາປູກກິນເນາະ ຜັກຕອນຫຍ້າ ໂອ້ຍ ບໍ່ມີບັດເດີ ແປນມັນລະມີແຕ່ຮົ້ວ ເດ້ ທີນີ້ມັນບໍ່ໄຫວແລ້ວ ມັນເປັນໄປແລ້ວດຽວນີ້. ເກັບໄວ້ໄໜນີ້. ໄປກໍ ຢ່າມາ ຢ່າມາ ນອນເຮືອນບໍ່ມື້ແລງ? ຮະ? ນອນ ນອນເຮືອນມື້ແລງນີ້ຕິ? ໂອ້ ອ້າຍມັກຊົງຜົມເຈົ້າອະ ເທ່ວ່ະ ເຫັນບໍ່? ຟຶດ ຟຶດ ຊິດໃຫ້ເບິ່ງດູ ເອົາໄວ້ ເອົາໄວ້ ຟຶດ ເຮັດອີກ ອັນເຊບບໍ່? ອັນເດ້ ຄົນຢູ່ຕ່າງປະເທດບໍ່? ໂອ້ ດັງເດ້ຫະ ຮະ? ຂະເໝນບໍ່? ເອົາໃໝ່ ເອົາໃໝ່ ເຮັດຊິດດູ ຟຶດ ເຈົ້າໄດ້ເບິ່ງຄລິບລາວບໍ່? ເບິ່ງ ເອົາໄວ້ ເອົາໃໝ່ອີກ. ໂອ້ ຊິດປຶດໆໆເລີຍ. ບໍລີກຳລັງຊິເດີນທາງຂຶ້ນເຊໂປນ ຂຶ້ນໄປເໜືອພີ່ນ້ອງ ຂຶ້ນໄປແຈກເຄື່ອງກ່ອນເນາະ. ພໍດີມີທາງເອື້ອຍຊິວເພິ່ນຝາກເງິນໄວ້ນຳບໍລີ ເພິ່ນຝາກເງິນໄວ້ 500 ຫຼຽນ ແລ້ວກະທາງອ້າຍໃຈດີຢູ່ຝັ່ງໄທ ເພິ່ນຝາກເງິນໄວ້ 2,000 ບາດ ເນື່ອງໃນໂອກາດວັນເກີດເພິ່ນ. ແລ້ວກະມີອ້າຍໃຈດີຄົນໜຶ່ງ ມື້ນັ້ນທີ່ບໍລີໄປຊື້ລົດກັບບ່າວຍາວມື້ນັ້ນແຫຼະ ໄປຮ້ານລົດຈັກ ລາວເອົາໃຫ້ 1,000 ເພາະວ່າຢາກໄປໃຫ້ແຈກຈ່າຍໃຜກໍໄດ້. ມື້ນີ້ກໍຖືໂອກາດເດີນທາງຂຶ້ນໄປເຊໂປນເນາະ ຊິໄປແຈກເຄື່ອງແຈກຂອງຢູ່ພຸ້ນພີ່ນ້ອງເອີຍ. ຈັກຊິໄປຈັກມື້ຍັງບໍ່ໝັ້ນໃຈ ອາດຈະໄປໄວ ຫຼືອາດຈະໄປດົນ ຫຼືໄປຊ້າກໍແລ້ວແຕ່ນະ. ມາໄວຫຼືມາຊ້າກໍຍັງເບິ່ງຕົວຈິງກ່ອນອີກເທື່ອໜຶ່ງ ພີ່ນ້ອງໄປເບິ່ງໜ້າງານກ່ອນ ຈັ່ງຄ່ອຍວ່າກັນ. ແລ້ວກໍມາແວະເບິ່ງນ້ອງຊາຍ ແລ້ວກໍ ໂອ້ຍເນາະ ກໍບໍ່ໄດ້ເປັນຫຍັງຕິ ເຈົ້າກໍຫາມ ບໍ່ໄດ້ບາດເຈັບຫຍັງຕິ? ທຳມະດາ. ພໍ່ຊ່າງລາວວ່າເຈົ້າເອົາຜູ້ສາວມານອນເຮືອນຈັກລາວ ຜິດຮີດຜິດຄອງຈັກລາວວ່າ. ແທ້ບໍ່? ໂດຍ. ນອນກັບໃຜຄືນນີ້? ຄົນດຽວ. ນອນຄົນດຽວ. ໂດຍ. ບອກກັນແດ່ເດີເຮີ້ຍ. ມື້ວານນີ້ບໍ່ວ່າບັກຕໍ່ມານອນນຳ. ບັກຕໍ່ມານອນນຳ. ເນາະ ສາຍຟ້າ ບໍ່ໄດ້ເດ້ແບບນີ້. ກໍດີແລ້ວ ລະມັດລະວັງ. ໂອ້ ອັນຕະລາຍຢູ່ ອັນຕະລາຍຢູ່. ບໍ່ຢາກ ລອງໄປຂາດໄດ້. ເງິນທອງເຈົ້າໄດ້ມີໃຊ້ຢູ່ບໍ່? ບໍ່. ເບິດແຫຼະ. ເຈົ້າໄດ້ມີຢູ່ບໍ່? ຢ່າຈົກຂີ້ດັງນະ ໂອ້ຍເນາະ. ນອນຈົກຂີ້ດັງ ນັ່ງຈົກຂີ້ດັງ. ນັ່ງ. ມາຈັບເຈົ້າບັດນີ້. ບໍ່ ບໍ່ຈັບກໍມັນບໍ່ແມ່ນແນວຈົກລູກ ບໍ່ພາຈົກ. ມັນຍັງເຂົ້າຫູດັງ. ບໍ່ມີ. ນີ້ຄືຈົກຈ້ະ. ມັນຄັນດັງບໍ່ ຫຼືແນວໃດ? ຊົງຜົມສາວວ່າຍາວເຮີ້ຍ. ກໍຍັງຍາວເຕີບຢູ່. ຜົມຫາກະຕັດສອງທິດ. ເຈົ້າລະຍາວ. ເອີຍ ນ້ອງບໍ່ໄດ້ຍາວປານໃດນ້ອງ. ລົງ ຊິດບໍ່? ຜົມເຈົ້າມັນຊື່ເຮີ້ຍ ມັນກໍຊິດຄັກຢູ່. ຕຶງ ຕຶງ. ມີຢູ່ບໍ່ເງິນໃຊ້ເຈົ້າ? ຮະ? ເອົາ ເວົ້າຈຳດີ ເວົ້າກັນຕົງໆ. ມີເທົ່າໃດ? ມີຄືບໍ່? ເວົ້າຕົງໆ ເວົ້າຕົງ ໆ. ມີສູນ. ຮະ? ບໍ່ມີຈັກພັນເລີຍ. ເອົາ ໄປທ່ຽວໃຜເອົາເງິນໃຫ້ໃຊ້ຊະ? ໝົດເລີຍ. ເອົາ ເອົາ 50 ນຳ. ໄດ້ 50 ນຳ. ອ້າຍຊິໄປປະເລີຍເດີ. ອ້າຍຊິເອົາເງິນໄວ້ໃຫ້ຄົນລະໃບເດີ. ແລ້ວແຕ່ຊຸມເຈົ້າຊິໃຊ້ເດີ. ໃບຊ່ຳນີ້ລະ ເອົາ ປະຢັດໃຊ້ໄດ້ຫຳໄວ້ເດີ ເອົາ ເອົາ ປະຢັດໃຊ້ປະຢັດສອຍເດີ. ແນວຢາກແນວກິນກໍຍັງຢູ່ຕິ? ໂດຍ. ໂອ້ຍ ພາຍຸ ພາຍຸມາແລ້ວກໍອັນຕະລາຍ ລະວັງພາກັນນັ້ນ ຈົບດີ ໃກ້ໃຫ້ໝາກບ້ານພຸ້ນນະ. ຮອດພຸ້ນເລີຍຕິ? ໂດຍ. ຄັນວ່າມັນມາອີກມື້ອື່ນນີ້ກໍ ມາແລງອີກກໍເບິ່ງລະ ຮະ ຢາກລົງເລີຍ ໃຊ່ໄອ້ວິຫັ້ນເດ້. ໄປ ໄປຈັບ ໄປຈັບ ຊ່ອຍລາວແດ່ໄປ ເອົາຈະລົງແລ້ວໄປ. ມາແມ່ ມາແມ່ ໄປຊ່ອຍກັນ ຊ່ອຍກັນໄປເລັວ. ໂດດລົງມາ ໂດດລົງມາ. ພໍ່ຊ່າງຊິລົງລະ. ບໍ່ແກ້ວ ພໍ່ຊ່າງຢາກລົງເດີ. ໄປເລີຍ ໄປເລີຍ ໄປຫາ ໄອ້ວິ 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 ພໍ່ຊ່າງຢາກລົງເລີຍເດີ. ເຮີ້ຍ ໃຊ່ນະ ຄ່ອຍໆເລີຍ. ໂອ້ຍ ເດືອດແທ້ນີ້. ຊ່າງຢາກລົງແລ້ວ. ມາ ເຈົ້າແຮງຫຼາຍນະ. ມາ ຄ່ອຍລົງມາ ຄ່ອຍລົງມາ. ຢ່າຟ້າວ ຢ່າຟ້າວໄດ້ ເຮົາຈັບກ່ອນ. ຫຼືວ່າເອົາຜ້າຫົ່ມໂຕ່ງບໍ່ ເຈົ້າໂດດລົງມາເລີຍກໍໄດ້. ເອົາຜ້າຫົ່ມໂຕ່ງ. ເອົາທີ່ ເຮົາຂຸດກ່ອນ. ເອົາອ່າງນ້ຳກໍໄດ້. ໄອ້ວິ ຂຸດກ່ອນ. ເອົາຜ້າບັດບໍ່ຢູ່ໃນ ເດ້ ເອົາອ່າງນ້ຳມາຂຸດ ຂຸດ ເອົາອ່າງນ້ຳລົງ. ເອົາມາ ມັນອັນຕະລາຍຢູ່ເດ້ ເຮີ້ຍ ວ່າແລ້ວກະ ພະຍາຍາມມາລື່ນໝູ່ເລີຍ ພະຍາຍາມມາສູງ. ຄັນຊ່ຳສາຍຟ້ານີ້ໄຄຢູ່ ມັນໂຕນ້ອຍ. ແມ່ນ. ຂາ ໂອ້ຍ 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 ໂອ້ຍ. ໂອ້ຍ ມື່ນໄດ້ບໍ່ຊ່າງເອີຍ. ເຮີ້ຍ ລົງມາເລີຍ ລົງມາເລີຍ ລົງມາເລີຍ. ຄ່ອຍໆ ພໍ່ຊ່າງ ຄ່ອຍ ໆ. ຄ້ອນຄືບໍ່ດຶກ ຖິ້ມລົງແລ້ວບໍ່ຄ້ອນນະ ຢ່າຟ້າວເດີ. ດຶກທາງໜ້າມັນກໍໄດ້. ໄອ້ບັນໄດທັນສະໄໝ. ບັນໄດນີ້ລະບົບຫ້າມເຮົາເລີຍ. ຄ່ອຍໆ ຄ່ອຍໆ ຮອດແລ້ວ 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 ຮອດແລ້ວ. ຮອດແລ້ວ. ເຮີ້ຍ ສາຍຟ້າ ຂະໜາດຂາລາວຍາວເດ້ຫະ. ອີຫຍັງສາຍຟ້າຄືນຳເຮົາ. ອໍ ໂທ້ ລົດນ້ຳໜັກ 2 ກິໂລ 2 ກິໂລ. ຫຼາຍ. ເທື່ອນີ້ກັບມື້ເຊົ້ານີ້ມັນຂຶ້ນແຕ່ເຊົ້າໆ ເຮືອນ ລົງມາແລ້ວ ໂອ້ຍ ໄດ້ສັງເວົ້ານະ. ເຮີ້ຍ ຈອກໝູ່ໄດ້ນີ້ແຫຼະ. ບໍ່ລີຂຶ້ນຄືຢູ່. ມັນຕ່ຳແລ້ວ ບໍ່ເປັນຫຍັງດອກ. ໂທ້ ມັນຕ່ຳແລ້ວ ບໍ່ເປັນຫຍັງ. ເຈົ້າກໍຊ່າງເວົ້າ ເຈົ້າກໍຊ່າງເວົ້າໃຫ້ຂ້ອຍຂຶ້ນ. ໂອ້ ອາຊີບຊ່າງ ອາຊີບສ່ຽງເນາະ. ບັນໄດກໍລຸ້ນແບບເປັນຕາຢ້ານອີ່ຫຼີເນາະ. ທີ່ໂຕ ໝຸ່ນເບິດເລີຍພີ່ນ້ອງເອີຍ ສັງກະສີມັນ ກະ ໂທມາເນາະ. ໂອ້ຍ ຢ່າພາຢູ່ເດີບາດນີ້ເດີ ໄປເລື້ອຍໆແຫຼະ. ໝຸ່ນບັນໄດມັດເອົາແບບ ບັນໄດ ແບບກະທັນຫັນ ບັນໄດ 100% ບັນໄດ 100% ສັບເຮົານີ້ ສັບເຮົານີ້. ມີແຕ່ເກັບ ມີແຕ່ເຮົາຊິອັນນັ້ນກ່ອນ ມານີ້ພໍ່ຊ່າງ ຂໍເວົ້ານຳກ່ອນບາດໜຶ່ງ. ໄປນັ່ງຕຽງກໍໄດ້ປະ ຂໍລົມນຳກ່ອນຈັກໜ້ອຍໜຶ່ງ. ບຸນທະວີ ເຈ້ ມານຳ ມານຳ ມານຳ. ໂອເຄ ພາໄປແລ້ວ. ນີ້ໆ ຕະປູເຫັນບໍ່ນີ້ ດອນລົງມາ ເກັບໄປ ກັນວ່າມວຍກຳລັງຊິຂຶ້ນຫ້າງ. ມີບຸນບໍ່ບ້ານເມຍເຈົ້າ? ແມ່ນ ພໍດີມື້ນີ້ແຫຼະມື້ເຂົາມ່ວນ. ກາຍມາກິນຄືແຊວແຊວຢູ່ຫວາ. ມື້ນີ້ນັດຈູດບັ້ງໄຟ. ແມ່ນຫຍັງບາດນີ້? ໂອ້ ອັນນີ້ໄດ້ເງິນຈ້າງພໍ່ມາຂຶ້ນຫຼັງຄານະ. ໂອ້ ພິເສດແລ້ວໃບ 50 ໂອ້ຍ ດີແລ້ວແຫຼະ. ເອົາໃຫ້ຄົນລະໃບກິນນີ້ ໂອ້ ພໍໄດ້ໃຊ້. ຊິໄດ້ຈັກມື້? ມື້ 500 ມື້ 5000 ກໍພໍແລ້ວ. ບໍ່ ໃຫ້ນ້ອງບີ້ເພິ່ນພຸດ ດຽວເພິ່ນຄຸຍກັບພໍ່ຊ່າງຕ່າງຫາກ. ອັນນີ້ມີແຕ່ເຮົາເວົ້າເລື່ອງອັນນີ້ ເລື່ອງເຮືອນ ເຈົ້າຊິໄປເຮືອນນ້ອງອູນ້ອງອີມື້ໃດຕໍ່? ຄັນວ່າບໍ່ຄາແລ້ວແມ່ນມື້ອື່ນ ວ່າບໍ່ມີພະຍອກພະຍົກ ຄັນວ່ານັ້ນກໍແມ່ນມື້ອື່ນເຊົ້າດຳເນີນງານ ດຳເນີນການ. ນີ້ກໍຕ້ອງເງິນ. ປ້າໂຕບໍ່ລີນະ ນັ່ງໂຍບເລີຍ. ວ້າວໄປ ບໍ່ລີນີ້ ໂຍບເອະ ບໍ່ໄດ້ເຊື່ອໄດ້ ບໍ່ໄດ້ຄິດວ່າບຸນທະວີຕົວະສາຍຟ້າ ຄິດວ່າຕົວະຕິ. ວ້າຍ ມັນແມ່ນອີ່ຫຼີວ່າ ບໍ່ເຫັນໄປຖ່າຍອີ່ຫຍັງມາຫຍັງມາ ປ້າຍຝົນຕົກຄ່ຳກ່ອນ ມັນຈັ່ງເຮັງ. ເຮົາບໍ່ເປັນຫຍັງດອກເຮົາ ຄົນໄປຫຼິ້ນ ເຮົາບໍ່ເປັນຫຍັງເຮົາ. ຕະປູ ໃຊ້ກີ້ນີ້ ຈັບຕະປູກີ້ນີ້ ເດ້ ໂອ້ ໂລ່ນເລີຍ ເດ້ ຈຳ ເດ້ ບາລີ ຂະໜາດຕອກຈົນຈຳ ບາລີນີ້ນຳເຮົາກໍມີ ສອງອັນ. ອັນນີ້ກໍແມ່ນນີ້ ແມ່ນໝົດແລ້ວ. ໂອ້ ຕະປູແຜ່ນມັນ ລະວັງຢຽບເດີ ມັນຫຼາຍກວ່ານີ້ອີກເດ້. ພໍ່ເພິ່ນວ່າໄປຢູ່ ໂອ້ຍ ບ້າ ໄອ້ບີເກືອບເຈົ້າ ໄອ້ບີ ໄອ້ບີ ເກືອບ ເກືອບເຈົ້າ ເກືອບ ເກັບເອົາ ນີ້ ຮອດປີກໍຖິ້ມຢູ່ຫັ້ນ ເກັບ ໂອ້ ລໍ້ກໍຍັງລົ້ມ ບາລີ ລໍ້ກໍຍັງລົ້ມ ພາຍຸເຂົ້າ ຈັກແຜ່ນເຈົ້າແທກ? ນີ້ໃບບິນ ອັນນັ້ນນະ ແປດແຜ່ນ ແປດແຜ່ນ ມາໃຫ້ເບິ່ງ ຢູ່ນຳອັນນັ້ນນະ ຂອງບ່າວແກ້ວມີຢູ່ ຊິແລ້ວແລ້ວບໍ່ ອັນບາລີ? ບໍ່ ເພາະນຳເຮົານີ້ກໍມີ ມາກ່ອນ ມາກ່ອນ ມາ ມີຢູ່ດອກ ນຳໂທລະສັບນີ້ກໍມີຢູ່ ຂ້ອຍກໍລົງ ລົງຫຼັງແລ້ວນີ້ ເປົ່າ ເປົ່າແລ້ວ ບໍ່ ມັນພ້າວ ມັນໂຕນັ້ນໂຕນີ້ ມັນກະທົບຫຼາຍຢ່າງນະ ວຽກມົ້ວ ວຽກມົ້ວ ມື້ນີ້ ປາໂທ້ ໄດ້ເບິດທຸກຢ່າງ ຍັງວຽກຂ້ອຍບໍ່ໄດ້ຫວາ ເອົ້າ ໃຫ້ວຽກຄືເພິ່ນໄດ້ຊະ ໄດ້ແລ້ວຫັ້ນນະ ໄດ້ແລ້ວບໍ່? ໄດ້ແລ້ວຄື ໄດ້ບໍ່? ບໍ່ໄດ້ແລ້ວຂ້ອຍ ຄົນລະບ່ອນ ເວົ້າເລື່ອງຫຍັງດຽວນີ້ ໂອ້ຍເນາະ ຂຶ້ນລະເລື່ອງ ຊາດໄປຈະທີບທະແດນເລີຍ ວຽກໄປຫາກິນເບຍນະ ເອີຍ ລູກໃຫ້ເມຍ ເອີ ເຈົ້າຄິດຫຍັງຫັ້ນນະ? ພາສານະ ໄປຮອດແລ້ວກໍໄປແຕ່ຫາ ໄປແຕ່ຫາໝູນະ ບໍ່ໄດ້ຢູ່ແຕ່ເຮືອນ ໄປທຸກມື້ ຄວາມໝາຍວ່າ ຈັກຊິເວົ້າແນວໃດ ມັນພໍດີກະເທີນ ອັນໂຕໃຫຍ່ແປດ ໂຕນ້ອຍແປດເນາະ ແມ່ນ ມັນກໍຕ້ອງຢ່າງລະແປດ ປະເດັນມັນ ເພາະວ່າເອື້ອຍເພິ່ນຝາກເງິນມາໃຫ້ເຮົາຊື້ສັງກະສີ 10,000 10,000 ບາດ ຫັກອອກໄປ 200 ບາດ ຄ່າທຳນຽມມັນ ແຕ່ເຮົາວ່າຢ້ານມັນບໍ່ພໍ ຢ້ານມັນບໍ່ພໍ ປະເດັນວ່າ 10,000 ນີ້ ເພື່ອຊື້ຕະປູອີກຫັ້ນນະ ເພື່ອນໃຜນະ? ເພື່ອນນ້ອງອູນ້ອງອີຫັ້ນນະ ບັດນີ້ແຫຼະກໍໄດ້ລົມກັບບ່າວຕູນວ່າ ຊິໃຫ້ລາວຈ່າຍເຄິ່ງໜຶ່ງກ່ອນ ຈ່າຍໂຕພໍ່ຂຶ້ນໂຄງນະ ແລ້ວຖ້າພໍ່ມາມຸງສັງກະສີ ເຮົາຊິໃຫ້ອີກເຄິ່ງໜຶ່ງຫັ້ນນະ ຊິເວົ້າ ເຮົາລົມກັນແນວນັ້ນ ຕາມໄດ້ລົມກັນນະ ເພາະວ່າຄ່າສ້າງພໍ່ນັ້ນ 15,000 15,000 ບາດ ແມ່ນບໍ່ ພໍ່ລົມເຮົານະ ໂດຍ ເອີ 15,000 ບາດ ແລ້ວບັດນີ້ລະມັນເງິນນະ ມັນພໍດີກ້ຳກ່າວ່າ ຄັນມັນຊິບໍ່ພໍກໍປະມານ 3-4,000 ບາດນີ້ແຫຼະ ບໍລິເບິ່ງຄ່າສັງກະສີຫັ້ນນະ ຖ້າມັນພໍເຮົາຈັ່ງໃຫ້ເຈົ້າມຸງບາດດຽວ ແລ້ວຊິຈ່າຍໃຫ້ບາດດຽວເລີຍຫັ້ນນະ ດຽວເຮົາລະຊິລະດົມເບິ່ງເງິນກ່ອນແຫຼະ ອາດຈະຈ່າຍຄ່າແຮງໃຫ້ເຈົ້າສ່ວນທີ່ເຈົ້າຂຶ້ນໄມ້ຫັ້ນກ່ອນນະ ໂດຍ ແລະຖ້າມັນກະລະດົມເງິນໄດ້ ແລ້ວກໍຈະໃຫ້ເຈົ້າມາມຸງຫຼັງຄາ ແລະໃຫ້ເພິ່ນເລີຍຫັ້ນນະ ຊັ້ນນະ ພໍໂອເຄແລ້ວວ່ານັ້ນນະ ໄດ້ຄືກັນ ເອີ ເພາະວ່າ ແຕ່ກໍຍັງອາດຈະໄດ້ມຸງຢູ່ດອກ ແຕ່ເບິ່ງກ່ອນ ເງິນ ເບິ່ງເອື້ອຍເພິ່ນຊ່ອຍກ່ອນວ່າເພິ່ນຊິຊ່ອຍໄດ້ສ່ຳໃດ ຍາມໃດຫັ້ນນະ ເງິນເພິ່ນກໍຝາກມາເທື່ອລະວິກ ເທື່ອລະນັ້ນ ຂຶ້ນໂຄງໄວ້ແລ້ວກໍໂອເຄແລ້ວ ສີກັບບ່າວຕູນກໍ ເຫັນແລ້ວ ເອີ ວ່າເພິ່ນຊື້ໄປແລ້ວ ມີແຕ່ເຈົ້າໄປຕີໄມ້ໂຊລ່າຫຍັງນະໄວ້ກ່ອນເນາະ ແມ່ນໆ ຕີໄມ້ໂຊລ່າ ຕີແປ້ນລົມໄວ້ ແລ້ວກະ ຖ້າວ່າເຮົາ ມື້ນີ້ເຮົາຊິຂຶ້ນເໜືອພຸ້ນ ໄປແຈກເຄື່ອງກ່ອນ ຖ້າວ່າມັນໄດ້ແລ້ວກະເຮົາກັບລົງມາ ແລ້ວກະຈັ່ງຄ່ອຍວ່າກັນ ແລ້ວຈັ່ງຊື້ມາ ແລ້ວຈັ່ງມຸງ ມັນບໍ່ຍາກດອກເນາະ ຄາວດຽວເນາະ ແມ່ນ ມັນຈະສັ່ງໄປປັບໆໆໆ ຕີຄາວດຽວນະ ມື້ໜຶ່ງໄປ ຍັງວ່າເຫິງກໍໄດ້ ແຕ່ສອງມື້ ມັນກະມາກັບແຜ່ນໂຊລ່ານີ້ ມັນກະແຜ່ນໂຊລ່າແຫຼະແອມ ຍາກກວ່າ ບໍ່ໄດ້ຕັດໄດ້ຮອດເດ້ ໝໍມຸງນີ້ກະໄຄແດ່ຫັ້ນນະ ມັນກະສູສີກັນ ອີງຕາມ ມີແຕ່ພໍ່ຊິໄປໃສ່ໂຊລ່າກ່ອນບໍ່ ຫຼືວ່າ ເອີ ກະໄປຊິໄດ້ໄປຢູ່ແຫຼະ ເກັບຈົນມັນເບິດງານພຸ້ນແຫຼະ ແຕ່ວ່າເຮົາກໍ ອັນເລື່ອງຄ່າແຮງນະ ກະຊິໄດ້ເຕັມຄືເກົ່າຢູ່ດອກ ແຕ່ວ່າ ແມ່ນ ເຮົາຖ້າສັງກະສີຊື່ໆນະ ແມ່ນ ຖ້າເງິນ ຖ້າງົບສັງກະສີຊື່ໆ ອາດຈະຈ່າຍໃຫ້ເຈົ້າສັກເຄິ່ງໜຶ່ງກ່ອນ ແລ້ວຈັ່ງວ່າກັນນະ ດຽວຊິໃຫ້ບ່າວຕູນໄປລົມນຳ ໃຫ້ບ່າວຕູນໄປຈ່າຍໃຫ້ໃນໂຕນັ້ນ ວ່າເຮືອນນ້ອງບຸນທະວີນີ້ເບິດ 8-9 ລ້ານພຸ້ນບໍ່ ສັງກະສີນີ້ ວ່າໂຕນັ້ນມັນ 9 ລ້ານປາຍ ໂຕນັ້ນມັນນ້ອຍກວ່າເດ້ ແມ່ນ ອາດຈະບໍ່ຮອດນີ້ ອາດຈະຫຼັກແປດໄປ ບ່າວລີເບິ່ງ 7 ລ້ານປາຍ ຫຼື 8 ລ້ານນີ້ແຫຼະ ກະວ່າລາວໆນີ້ແຫຼະ ໂຕນີ້ເປັນ 7 ໂຕນີ້ເປັນ 7 ແມັດເທົ່າໃດກໍບ່າວວີ 7 ແມັດ 8 80 80 ໝໍ້ນະ 6 ແມັດ 6 ແມັດ 20 6 ແມັດ 20 ເຜີໆກໍອາດຈະ ບາດນີ້ໂຕອອກໄປພຸ້ນ 3 ແມັດ 3 ແມັດປາຍ ເຜີໆພໍຢູ່ຈັກແລ້ວເນາະ ເອົາໄປເອົາມາກໍໄດ້ເນາະ ພາສາລາວຊິມຸງ 3 ແມັດ 70 ໂຕຫຼັງນ້ອຍ ຈະຊິມຸງຫຼືບໍ່ພາສາ ແມ່ນຢູ່ ມຸງແລ້ວ ວາມຍາວໂຕນີ້ ໂຕຫຼັງຄາໃຫຍ່ນີ້ 6 ແມັດ 20 ມັນຊິແພງນຳແຜ່ນລົບເດ້ ເບົາລີເອີຍ ລົບຂ້າງແບບ ກໍມີລົບອີກເດ້ເນາະ. ເອີ ແມ່ນໆ ກໍໄລ່ແຜ່ນລະ 100 ຄືເກົ່າ ມີແຜ່ນລົບ ແລ້ວພໍຊ່າງຈັ່ງໜັກ ມັນຈຶ່ງເປັນໜີ້ຫວຽດດຽວນີ້. ໂອ້ ຈັກເປັນຈັ່ງໃດ ຊື້ສັງກະສີອ່ອນໆມາມຸງແລ້ວນີ້ ໜີ້ເຫຼືອແລ້ວເງິນ 5 ລ້ານ. ເອີຍ ເນາະ ແມ່ເດ້ ຜ່ອນແຕ່ລະເດືອນ ບໍ່ໃຫ້ມັນຊົນລະວົນສະລະວີເຮັດຈັ່ງໃດ ແມງໝີ່ຕອມຕາ. ເອີຍ ເຈົ້ານີ້ຢູ່ບໍ່ໄດ້ລະ ມ້າງເຮືອນບໍ່ ເຊົາໄດ້ບໍ່ ເອີ ຢູ່ເຮືອນ ໄປທາງໃດ ໄປແລ້ວເຫັນ ບໍ່ ດຽວໆ ໝູ່ໄປຫຼິ້ນມື້ນັ້ນ ຜູ້ຍິງບໍ່ ຫຼືຜູ້ຊາຍມື້ນັ້ນ? ຜູ້ຍິງເຮີ້ຍ ຜູ້ຍິງເຮີ້ຍ ເຮົາເຫັນໄປຂຸດຈິລໍ ວ່າດຶງແກ້ມດຶງຄາງ ໄປຂຸດຈິລໍ. ໃຜ ນ້ອງຕູນບໍ່? ນ້ອງຕູນບໍ່? ນ້ອງຕູນ ນ້ອງໝູ ບ້ານດົງປາກຢາງນັ້ນ. ໂອ້ ນ້ອງຕູນໄດ້ງາມເນາະ ນ້ອງຕູນງາມເດ້ ພີ່ ບໍ່ ນ້ອງຕູນມັນຊິຊ່ຳພີ່ຕິນີ້. ເຮົາເຫັນ 14 15 ເອີ ພີ່ ພີ່ ແຕ່ວ່າມັນເປັນຄົນນ້ອຍນີ້. ງາມໄດ໋ຜູ້ນັ້ນນະ ງາມໄດ໋ນ້ອງຕູນນະ. ເຮົາເຫັນໄອ້ບີເອົາລົງ ເຮົາເຫັນຢູ່. ໄປຊັ້ນ ເຮົາຊິເດີນທາງກ່ອນ ມັນຊິຄ່ຳເດີ. ເຈົ້າ ເຈົ້າ ຊິກັບຄືກັນ. ໂດຍ ມີແຕ່ ແກ້ລົດບ່າວແກ້ວໄອ້ນະ ກໍແນວໃດກໍຊິສົ່ງຫາ ເພາະອັນນັ້ນກໍສົ່ງຫາເຮົາແຫຼະ ກໍຈັ່ງວ່າກັນ ແນວໃດກໍໄດ້. ເອີ ກໍຂຶ້ນໄປແຈກເຄື່ອງຢູ່ພຸ້ນກ່ອນ ແລ້ວຈັ່ງຄ່ອຍວ່າກັນ. ເອີ ມີແຕ່ເຈົ້າວ່າງກໍໄປຕີໄມ້ໂຊລາໂຊແລໃຫ້ແລ້ວໄວ້ຖ້ານະ. ມີແຕ່ຄຳມັນເຫຼືອສັງກະສີກໍມັນກໍຊິງ່າຍຫັ້ນນະ ມຸງສັງກະສີທີ່ມັນກໍບໍ່ຍາກ. ໄປເອົາຂະໜົມນຳລົດອ້າຍມາສູ່ພໍ່ຊ່າງສູ່ອ້າຍເພິ່ນກິນໄດ້ປະ ແລ້ວຈັ່ງວ່າກັນ. ເດີນທາງບັດນີ້ ໄປ ໂອເຄເດີ ຊ່າງເດີ ຢູ່ດີມີແຮງ ເດີນທາງກ່ອນ. ໂດຍ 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 ໄປ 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 ເອົາໄປໃສ່ບໍ່ ເອົາໄປໃສ່ລົດ. ເອົາໄປ ໄປເດີບັດນີ້ເດີ. ໂດຍ ໄປ ໄປເຊໂປນນຳກັນບໍ່ ໄປບໍ່? ມື້ໜ້າກ່ອນ. ຮະ? ຍັງຄາວຽກຢູ່. ຄາຕະຫຼອດ. ເອີ ເອົາມື້ອື່ນ ເອີ ວັນຈັນເດ້ ເບົາລີ. ເອີ ຂຶ້ນພ້ອມເບົາໄລເລີຍລາວວ່າ. ວັນພະຫັດ ບາງເທື່ອມື້ວັນພະຫັດ ຄັນເຈົ້າຍັງບໍ່ທັນລົງມາ ລະຊິຂຶ້ນໄປຫາ. ມື້ໃດຊິລົງບ້ານເຈົ້າ ລົງເຊກອງ? ກໍປະມານເດືອນໜ້າ. ເດືອນໜ້ານີ້ບໍ່? ໂດຍ. ເມືອງຫຍັງເກາະເຈົ້າຢູ່ນະ? ຢູ່ເມືອງກະລຶມ. ເມືອງກະລຶມ. ໄກຢູ່. ໄກເດ້ເນາະ ກະລຶມເຮົາໄປຕອນນັ້ນເນາະ. ໄກ. ເອີ ຄົນລະເມືອງເລີຍເນາະ ຄົນລະທີ່ເລີຍ. ກະລຶມກັບທ່າແຕງໄກກັນບໍ່? ໄກແລ້ວເວີຍ. ພຸ້ນເລີຍ ຊາຍແດນພຸ້ນເລີຍ. ເອີ ໂອເຄ ໄປປະເດີ ຂອບໃຈຫຼາຍໆເບິດທຸກຄົນເດີ ຢູ່ດີມີແຮງ. ປອດໄພເດີ. ເຈົ້າ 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 ຂອບໃຈ ຂອບໃຈຫຼາຍໆເນາະ. ໄປ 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 ວ່າກັນ ໄປ. ເອີ ດຽວໄປເອົາຂະໜົມມາຝາກ ໄປ ໄປ ທະວີ ກໍຖືວ່າລຽບຮ້ອຍແລ້ວ ລາວຂຶ້ນ ຈົບບໍລິບູນ ພີ່ນ້ອງ. ເອີ ມີແຕ່ພີ້ ຕົວນີ້ກໍໝຸ່ນໝົດແລ້ວເດ້ ພີ່ນ້ອງເອີຍ. ເອີຍ ມີຮອດນ້ຳນີ້ນະ ຄັນເຈົ້າຢູ່ນີ້ພໍແຮງແຕ່ກີ້. ປູນ. ເອີ ບໍ່ໄດ້ເປັນຕາເອົານີ້ ກ່ຽວກະນີ້ ໂອ້ຍ ເອີ ໝຸ່ນໝົດເລີຍຫຳເອີຍ. ເອີ ໂພດກະໂພ ກະໂລລົງໄຮ່. ເອີ ເປື້ອນ ຫຼິ້ນສົງການຍັງບໍ່ໄດ້ລ້າງມັນຢູ່ ແຖວບ້ານຫັ້ນແຫຼະ. ໂອ້ ໄກໂພດ. ເຈົ້າແບເສື້ອເຈົ້າມາ ແບເສື້ອມາ ແບເສື້ອມາ ມັນເປັນຂະໜົມແບບນີ້ເດ້. ເດ້ ເປັນໃຫຍ່ນີ້ກໍມີ ໄປປັນກັນ. ມີ ໂອ້ ຝົນນ້ຳແຮງໆເລີຍ. ແມ່ນ ໜັກເຕີບຢູ່. ໂອເຄ ໄປປັນກັນເດີຫຳເດີ. ຂອບໃຈເດີ ຂອບໃຈຫຼາຍໆ. ໄປໆ ໄປກ່ອນ. ໂອເຄ ຢູ່ດີມີແຮງ ໂຊກໝານລ່ຳລວຍ. ຝາກເນາະ ນ້ອງໆເພິ່ນແດ່ ພີ່ນ້ອງ. ນີ້ກໍໄດ້ເປັນເຄສທີ່ບໍລິຊ່ອຍເຫຼືອແລ້ວ ກໍບໍ່ມີຫຍັງຫຼາຍແຫຼະ ມີແຕ່ອ້າຍໆເພິ່ນກໍມາຕະຫຼອດຢູ່ ແລ້ວກໍມີທັງແມ່ມັນທະນາວ່າຊັ້ນ ທາງເພິ່ນສົ່ງເງິນມາທາງນ້ອງບີ້ໃຫ້ ຊື້ມາປ່ຽນສັງກະສີໃຫ້. ຂໍມົກຂອບໃຈແມ່ເພິ່ນຫຼາຍໆ ກະແມ່ເພິ່ນຫັ້ນແຫຼະຊ່ອຍມາເລື້ອຍໆ ຕັ້ງແຕ່ບ່າວລີເຮັດເຮືອນໃໝ່ໆກໍໄດ້. ບັດນີ້ເພິ່ນໃຫ້ນ້ອງບີເປັນສະພານບຸນໃຫ້ວ່າຊັ້ນດອກ. ຂໍມົກຂອບໃຈແມ່ເພິ່ນຫຼາຍໆ ຢູ່ດີມີແຮງພີ່ນ້ອງ. ນີ້ກໍເກີດເລື່ອງໜ້ອຍໜຶ່ງ ສັງກະສີເລີກໄປ ບາຍບາຍເນາະ.